ໃນວັນທີ 22 ທັນວາ 2025 ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ກະຊວງແຮງງານ ແລະ ສະຫວັດດີການສັງຄົມ ຈັດສຳມະນາໃນໂອກາດ 13 ຕຸລາ ວັນຄຸ້ມຄອງໄພພິບັດແຫ່ງຊາດ, ວັນຄຸ້ມຄອງໄພພິບັດອາຊຽນ ແລະ ວັນຫຼຸດຜ່ອນໄພພິບັດສາກົນປະຈຳປີ 2025. ການສຳມະນາໃນໂອກາດ 13 ຕຸລາ ວັນຄຸ້ມຄອງໄພພິບັດແຫ່ງຊາດ, ວັນຄຸ້ມຄອງໄພພິບັດອາຊຽນ ແລະ ວັນຫຼຸດຜ່ອນໄພພິບັດສາກົນປະຈຳປີ 2025 ໂດຍການເຂົ້າຮ່ວມຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທັງເປັນຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ໂພໄຊ ໄຊຍະສອນ ໄດ້ກ່າວວ່າ ໃນໄລຍະຜ່ານມາ, ລັດຖະບານກໍຄືຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໄດ້ພະຍາຍາມໃນການຈັດຕັ້ງປະຕິບັດວຽກງານຫຼຸດຜ່ອນຄວາມສ່ຽງໄພພິບັດ ໂດຍການສ້າງບັນດານິຕິກຳຕ່າງໆ ເປັນຕົ້ນ ສ້າງກົດໝາຍວ່າດ້ວຍການຄຸ້ມຄອງໄພພິບັດ. ໃນການຜັນຂະຫຍາຍກົດໝາຍດັ່ງກ່າວ, ລັດຖະບານໄດ້ເລັງໃສ່ການສ້າງນິຕິກຳລຸ່ມກົດໝາຍ, ໂດຍສະເພາະສ້າງແຜນຍຸດທະສາດຫຼຸດຜ່ອນຄວາມສ່ຽງໄພພິບັດແຫ່ງຊາດ ໄລຍະ 10 ປີ, ກໍຄືປີ 2021 ຫາປີ 2030, ດຳລັດວ່າດ້ວຍກອງທຶນຄຸ້ມຄອງໄພພິບັດ, ແນໃສ່ຫຼຸດຜ່ອນຄວາມສ່ຽງໄພພິບັດໃຫ້ທົ່ວທຸກຂົງເຂດການພັດທະນາ, ຮັບປະກັນທາງດ້ານງົບປະມານ ທີ່ຈະນຳໃຊ້ເຂົ້າໃນວຽກງານການຄຸ້ມຄອງໄພພິບັດຢູ່ຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ. ນອກຈາກນີ້, ລັດຖະບານໄດ້ປັບປຸງໜ້າທີ່ ແລະ ຄວາມຮັບຜິດຊອບ ແລະ ສ້າງຄວາມອາດສາມາດໃຫ້ແກ່ຄະນະກຳມະການຄຸ້ມຄອງໄພພິບັດ ທັງໃນຂັ້ນສູນກາງ ແລະ ທ້ອງຖິ່ນ ດ້ວຍການຈັດສຳມະນາ, ຝຶກອົບຮົມ, ໂຄສະນາໃນທົ່ວສັງຄົມ, ຈັດການຝຶກອົບຮົມເຫດການຈຳລອງໃຫ້ເຂົ້າເຖິງ ແລະ ຮູ້ວິທີໃນການຫຼຸດຜ່ອນຄວາມສ່ຽງ ແລະ ຕອບໂຕ້ກັບເຫດການໄພພິບັດທີ່ອາດຈະເກີດຂຶ້ນ, ຊຸກຍູ້ການສ້າງແຜນຫຼຸດຜ່ອນຄວາມສ່ຽງໄພພິບັດຢູ່ຂັ້ນທ້ອງຖິ່ນ ເພື່ອໃຫ້ສາມາດເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມໃນຂັ້ນທ້ອງຖິ່ນ. ເຖິງຢ່າງໃດກໍຕາມ, ໃນປີ 2018 ໄດ້ເກີດມີໄພນ້ຳຖ້ວມໃນຂອບເຂດທົ່ວປະເທດ, ໂດຍສະເພາະເຫດການອຸບັດຕິເຫດສັນເຂື່ອນ D ຂອງເຂື່ອນເຊປຽນເຊນ້ຳນ້ອຍແຕກ, ເກີດໄພນ້ຳຖ້ວມໃນປີ 2019 ຢູ່ພາກກາງ ແລະ ພາກໃຕ້, ປີ 2022 ໄພນ້ຳຖ້ວມຢູ່ແຂວງພາກເໜືອ ແລະ ພາກກາງ ຈາກພາຍຸມູຫຼານ ແລະ ພາຍຸມາອອນ, ປີ 2023 ຢູ່ບັນດາແຂວງພາກກາງ ແລະ ພາກໃຕ້ ແລະ ປີ 2024 ໄພນ້ຳຖ້ວມ ສາເຫດຈາກລົມພາຍຸດີເປຣສຊັນ, ພາຍຸໝູນເຂດຮ້ອນພາພິລຸນ ແລະ ພາຍຸໄຕ້ຝຸ່ນຍາກິ. ພ້ອມກັນນີ້ໃນປີ 2025 ໄພນ້ຳຖ້ວມໄດ້ເກີດຂຶ້ນທີ່ມີສາເຫດມາຈາກພາຍຸບູທິບ, ພາຍຸວິພາ ແລະ ພາຍຸບົວລອຍ, ສົ່ງຜົນໃຫ້ຫຼາຍແຂວງໄດ້ຮັບຄວາມເສຍຫາຍທາງດ້ານຊີວິດ, ຊັບສິນ, ທີ່ຢູ່ອາໄສ, ເສດຖະກິດ, ພື້ນຖານໂຄງລ່າງເປັນຈຳນວນມະຫາສານ. ແຕ່ລັດຖະບານໄດ້ປະຕິບັດການຮັບມືຢ່າງມີປະສິດທິຜົນ, ການແກ້ໄຂຟື້ນຟູປົວແປງຄືນໃໝ່ ຫຼັງໄພພິບັດໃຫ້ກັບຄືນສູ່ສະພາບປົກກະຕິ, ແຕ່ກໍຍັງມີບາງສິ່ງທ້າທາຍ, ໂດຍສະເພາະການສ້າງຄວາມອາດສາມາດໃຫ້ແກ່ພະນັກງານທີ່ຮັບຜິດຊອບວຽກງານຄຸ້ມຄອງໄພພິບັດ ຍັງບໍ່ທັນພຽງພໍຕໍ່ກັບວຽກງານຕົວຈິງ ທັງຂັ້ນສູນກາງ ແລະ ທ້ອງຖິ່ນ. ອີກທັງມີຄວາມຈຳເປັນທາງດ້ານງົບປະມານ ທີ່ຈະນຳໃຊ້ເຂົ້າໃນການນຳໃຊ້ເຄື່ອງເຕັກໂນໂລຊີທີ່ທັນສະໄໝ, ພາຫະນະ, ອຸປະກອນ, ລວມທັງສົ່ງເສີມດ້ານວິຊາການ, ການປ້ອງກັນ, ຄວບຄຸມ ແລະ ຟື້ນຟູຫຼັງໄພພິບັດ. ໃນຕໍ່ໜ້າ, ລັດຖະບານຈະສຸມໃສ່ການພັດທະນາກົນໄກການຄຸ້ມຄອງໄພພິບັດ ດ້ວຍການສ້າງຄວາມເຂັ້ມແຂງໃຫ້ແກ່ກົນໄກທີ່ມີຢູ່, ໂດຍແນໃສ່ຮາກຖານຂັ້ນບ້ານ, ເມືອງ ແລະ ແຂວງ ທີ່ມີວິທີດັ່ງກ່າວ ຈະສ້າງຄວາມອາດສາມາດໃຫ້ແກ່ພະນັກງານທີ່ຮັບຜິດຊອບສະເພາະວຽກງານຄຸ້ມຄອງໄພພິບັດ, ພັດທະນາລະບົບການແລກປ່ຽນຂໍ້ມູນຂ່າວສານ, ໂດຍສະເພາະຂໍ້ມູນການເຕືອນໄພລ່ວງໜ້າ, ເພື່ອຮັບປະກັນໃຫ້ປະຊາຊົນໄດ້ຮັບຮູ້ຂໍ້ມູນຕ່າງໆທີ່ກ່ຽວຂ້ອງ ໃຫ້ໄດ້ຮັບການຊ່ວຍເຫຼືອຢ່າງທັນການ, ລວມທັງການປົວແປງຟື້ນຟູຄືນໂດຍໄວ. ອີກປະການໜຶ່ງ, ລັດຖະບານຈະສືບຕໍ່ການຈັດຕັ້ງປະຕິບັດວຽກງານຫຼຸດຜ່ອນຄວາມສ່ຽງໄພພິບັດທີ່ໄດ້ກຳນົດຢູ່ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ກໍຄືປີ 2021 ຫາປີ 2025 ກໍເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດບັນດາສົນທິສັນຍາ, ສັນຍາ ແລະ ຂອບແຜນວຽກຕ່າງໆ ທັງຂອງອາຊຽນ ແລະ ພາກພື້ນສາກົນ ທີ່ລັດຖະບານໄດ້ໃຫ້ສັດຕະຍາບັນ ແລະ ໄດ້ລົງນາມ, ໂດຍສະເພາະແມ່ນຂອບວຽກແຜນງານຫຼຸດຜ່ອນໄພພິບັດສາກົນ ແລະ ແຜນຈັດຕັ້ງປະຕິບັດສັນຍາອາຊຽນວ່າດ້ວຍການຄຸ້ມຄອງໄພພິບັດ ແລະ ຕອບໂຕ້ສຸກເສີນ.